ສະບາຍດີເບິດທຸກຄົນເລີຍເນາະ. ສຳລັບວິດີໂອນີ້ເນາະ ໂນເຮັດຂຶ້ນມາສຳລັບຄົນທີ່ວ່າມີງົບນ້ອຍເນາະ. ມາເບິ່ງນຳກັນທຸກຄົນເນາະ. ເຊິ່ງປັດຈຸບັນນີ້ເນາະ ໂນໄດ້ເຕີມພອດກໍຄື 300 ຫຼຽນເນາະ, ແຕ່ວ່າກ່ອນໜ້ານີ້ໂນເທຣດມາກຳໄລຢູ່ປະມານ 11 ຫຼຽນເນາະ. ດຽວມາເບິ່ງນຳກັນທຸກຄົນເນາະ. ເຊິ່ງປັດຈຸບັນນີ້ໂນໄດ້ກົດບາຍຂຶ້ນໄປແລ້ວເນາະ 0.3 ເນາະ. ມາເບິ່ງວ່າເຮົາຈະສາມາດສ້າງກຳໄລໄດ້ບໍ່, ມັນຈະຂຶ້ນໄປຕ່ຳ TP ໄດ້ບໍ່ເນາະ. ດຽວຈັກໜ່ອຍເຮົາມາເບິ່ງນຳກັນທຸກຄົນເນາະ. ເຊິ່ງຕອນນີ້ກະບາຍຂຶ້ນໄປເນາະ, ກະໜ້າຈະດົນເຕີບທຸກຄົນເນາະ, ໜ້າຈະດົນເຕີບກວ່າຈະຂຶ້ນໄປຫາ TP ເນາະ. ຕອນນີ້ກະປະມານຢູ່ 8 ໂມງທຸກຄົນເນາະ, 8 ໂມງ. ດຽວມາລຸ້ນນຳກັນເນາະ. ຖ້າວ່າໂນບໍ່ຫຼັບກະໜ້າຈະປະມານ 1 ໂມງເນາະ ຫຼືວ່າມື້ອື່ນເລີຍເນາະ. ໂອເຄ ດຽວເຮົາມາເບິ່ງນຳກັນເນາະ. ດຽວເຮົາຈະຕັດພາບມາເລີຍເນາະ ທີ່ວ່າຈະບວກຫຼືລົບເນາະທຸກຄົນເນາະ. ມາເບິ່ງນຳກັນເລີຍ. ໂອເຄເນາະ, ເຊິ່ງປັດຈຸບັນນີ້ເນາະທຸກຄົນເນາະ ບວກມາຢູ່ 100 ປາຍຫຼຽນເນາະ, ກະຕົກຢູ່ປະມານ 3 ລ້ານເນາະທຸກຄົນເນາະ, 3 ລ້ານກວ່າໆເນາະ. ຕອນນີ້ເຮົາກໍມີກຳໄລແລ້ວເນາະທຸກຄົນເນາະ. ດຽວເຮົາຈະມາປິດກຳໄລເລີຍເນາະ. ປັດຈຸບັນນີ້ກະກຳໄລມາຫຼາຍເຕີບເນາະທຸກຄົນເນາະ, ເທຣດເນາະ. ກະສຳລັບວິດີໂອນີ້ກະເຮັດຂຶ້ນມາສຳລັບຄົນທີ່ມີງົບນ້ອຍເນາະ, ຢາກຈະສ້າງກຳໄລ, ມາເບິ່ງວ່າຕະຫຼາດ Forex ມັນຈະເຮັດໄດ້ບໍ່ເນາະ. ເຊິ່ງໂນກະໄດ້ເຮັດໃຫ້ເບິ່ງແລ້ວເນາະ ວ່າມັນສ້າງກຳໄລໄດ້ແທ້ໆເນາະ. ນີ້ກະອີກພາບໜຶ່ງເນາະ ທີ່ໂນໄດ້ແຄປຈໍໄວ້ເນາະ, ເຊິ່ງມັນໄດ້ຂຶ້ນໄປກາຍເນາະ, ກາຍ TP ທີ່ຕັ້ງໄວ້ເລີຍເນາະ.